ໃນຜືນແຜ່ນດິນອັນງົດງາມແຫ່ງນີ້ ມີເລື່ອງລາວວີລະກຳອາດຫານທີ່ຖືກຈາລຶກໄວ້ດ້ວຍເລືອດ ແລະ ນ້ຳຕາ ໃຫ້ຄົນລຸ້ນຫຼັງໄດ້ກ່າວຂານ ຮ່ຳຮຽນເອົາຄຸນສົມບັດສິນທຳປະຕິວັດ. ເຂົາຄົນນັ້ນຄືສີທອງ ວີລະຊົນແຫ່ງຊາດ. ເຖິງກຳເນີດໃນຄອບຄົວຊາວໄຮ່ນາ, ເມື່ອເຫັນປະເທດຊາດອັນແສນຮັກຖືກຈັກກະພັດຮຸກຮານ ແລະ ລູກແຫຼ່ງຕີນມືຢຽບຢ່ຳທຳລາຍ, ກໍໄດ້ຕັດສິນໃຈຢ່າງເດັດດ່ຽວ ອອກຈາກບ້ານເຂົ້າເປັນທະຫານລາວອິດສະຫຼະ, ອຸທິດຕົນໃຫ້ແກ່ພາລະກິດປະຕິວັດຊາດປະຊາທິປະໄຕ ດ້ວຍຄວາມຫວັງໃຫ້ລູກຫຼານໄດ້ຢູ່ເຢັນເປັນສຸກ. ວີລະຊົນ ສີທອງ ເປັນຜູ້ທີ່ມີຄວາມເຊື່ອໝັ້ນອັນໜັກແໜ້ນຕໍ່ອຸດົມການປະຕິວັດ. ເຖິງວ່າສະຖານະການຈະຫຍຸ້ງຍາກຄັບຂັນພຽງໃດ, ກໍມີຄວາມເດັດດ່ຽວອາດຫານຜ່ານຜ່າເພື່ອໄຊຊະນະ. ເມື່ອຖືກຈັບກໍບໍ່ຍອມຮັບເອົາການຊື້ຈ້າງດ້ວຍຍົດຖາບັນດາສັກ, ເງິນຄຳຂອງສັດຕູສະເໜີໃຫ້. ຖືກທໍລະມານຢ່າງໂຫດຮ້າຍປ່າເຖື່ອນ. ຄວາມເຈັບປວດທໍລະມານນັ້ນເໜືອກວ່າຄົນເຮົາຈະທົນໄດ້, ແຕ່ດ້ວຍນ້ຳໃຈຮັກຊາດທີ່ເຂັ້ມຂຸ້ນ, ເຖິງຊີວິດມອດມ້ອຍກໍບໍ່ຍອມໄຂຄວາມລັບໃຫ້ແກ່ສັດຕູ. ກ່ອນການຈາກໄປສູ່ສະໜາມຮົບເປັນຄັ້ງສຸດທ້າຍ, ເວລານັ້ນຄອບຄົວກຳລັງພົບຄວາມຫຍຸ້ງຍາກ, ລູກບໍ່ສະບາຍ, ເຂົ້າຂາດແລງ, ແກງຂາດໝໍ້. ແຕ່ດ້ວຍນ້ຳໃຈປະຕິວັດອັນໜຽວແໜ້ນ, ສີທອງ ວີລະຊົນ ໄດ້ຕັດສິນໃຈເຂົ້າຮ່ວມສະໜາມຮົບປ້ອງກັນນະຄອນຫຼວງວຽງຈັນ. ເມື່ອຖືກບາດເຈັບສາຫັດ, ແທນທີ່ຈະໃຫ້ອ້າຍນ້ອງຊ່ວຍເອົາຕົນເອງອອກຈາກສະໜາມຮົບ, ແຕ່ເຂົາພັດເລືອກທີ່ຈະຢືນຢັດຢູ່, ສະກັດກັ້ນການບຸກໂຈມຕີຂອງສັດຕູ ເພື່ອຮັກສາຊີວິດ ແລະ ຄວາມປອດໄພໃຫ້ແກ່ການຕີຖອຍຂອງບັນດາສະຫາຍອ້າຍນ້ອງ. ວີລະຊົນ ສີທອງ ໄດ້ໃຊ້ລະເບີດແກວ່ງໃສ່ຕີນລົດຖັງສັດຕູແຕກ ແລະ ໃຊ້ໝາກແຕກລູກສຸດທ້າຍ ເສຍສະຫຼະຊີວິດຢ່າງພີລະອາດຫານ, ດັບສູນສັດຕູຕາຍຄາທີ່ຢູ່ສະໝໍລະພູມໜ້າຫໍພະແກ້ວ ໃນວັນທີ 15 ທັນວາ 1960. ວີລະຊົນ ສີທອງ ເກີດເມື່ອວັນທີ 9 ສິງຫາ 1925 ທີ່ບ້ານນາຫອຍປັງ, ເມືອງສັງທອງ, ນະຄອນຫຼວງວຽງຈັນ. ເປັນລູກຂອງພໍ່ຊຽງມີ, ແມ່ໂສພາ. ມີນ້ອງຮ່ວມອຸທອນດຽວກັນສອງຄົນ ຄືນາງບຸນຮອງ ແລະ ທ້າວກອງສີ. ແຕ່ງງານກັບນາງປະທຸມມາ, ມີລູກໜຶ່ງຄົນ. ຈົ່ງປົກປ້ອງຄຸ້ມຄອງຮູບປັ້ນພໍ່ລຸງ ຍ່າປູ່ຍ່າຕານີ້ ໃຫ້ເຂດປັນທຳ ຍຳປັນແກ້ວ ໄດ້ດັ່ງຄຳມັກຄຳປາດຖະໜາ. ສາທຸ ສາທຸ. ປີ 2025 ຄົບ 100 ປີວັນຄ້າຍວັນເກີດ ແລະ 65 ປີແຫ່ງວັນເສຍສະຫຼະຊີວິດປົກປ້ອງນະຄອນຫຼວງວຽງຈັນຈົນເລືອດຢາດສຸດທ້າຍ. ເພື່ອເຊີດຊູຈາລຶກຄຸນງາມຄວາມດີ, ນ້ຳໃຈອົງອາດກ້າຫານເພື່ອຊາດ ແລະ ປະຊາຊົນບັນດາເຜົ່າ, ຄອບຄົວ, ລູກຫຼານ, ຍາດພີ່ນ້ອງ ໄດ້ພ້ອມກັນຕັ້ງກອງອັດຖະ ແລະ ໃສ່ບາດຖວາຍສັງຄະທານ, ຮີບໂຮມວັດຖຸປັດໄຈເພື່ອປັ້ນຮູບຫຼໍ່ຂອງວີລະຊົນ ສີທອງຂຶ້ນມາ. ດ້ວຍຄຸນງາມຄວາມດີຂອງວີລະຊົນ ສີທອງ ທີ່ຈາລຶກຢູ່ໃນໃຈຂອງພັກ, ລັດ ແລະ ປວງຊົນລາວບັນດາເຜົ່າ. ຫຼາຍອົງການຈັດຕັ້ງຂອງພັກ, ລັດ, ບໍລິສັດ ແລະ ປະຊາຊົນບັນດາເຜົ່າແຕ່ເໜືອເຖິງໃຕ້ ໄດ້ຮ່ວມໃສ່ບາດ, ໂມທະນາບຸນ ແລະ ປະກອບສ່ວນວັດຖຸປັດໄຈຕ່າງໆ. ມື້ນີ້ແມ່ນມື້ທີ່ວ່າມີຄວາມໝາຍສຳຄັນ ທີ່ວ່າເພິ່ນໄດ້ເຮັດລະນຶກໃຫ້ ເຮັດບຸນຫາທ່ານສີທອງ ວີລະຊົນແຫ່ງຊາດ. ຮູ້ສຶກເປັນກຽດທີ່ວ່າໄດ້ມາຮ່ວມງານນີ້ ທີ່ວ່າເພິ່ນໄດ້ມີຜົນງານທີ່ວ່າໄວ້ຢູ່ໃນປະຫວັດສາດຂອງຊາດເຮົາ ໃຫ້ພວກເຮົາໝົດທຸກຄົນໄດ້ເປັນແບບຢ່າງ ແລ້ວກໍໄດ້ເປັນມູນເຊື້ອ ແລະ ໄດ້ຮ່ຳຮຽນເອົານ້ຳໃຈຂອງເພິ່ນ ກ່ຽວກັບການເຄື່ອນໄຫວຂອງເພິ່ນ ໂດຍສະເພາະເພິ່ນແມ່ນເປັນນັກຮົບວີລະຊົນແຫ່ງຊາດ ຕັ້ງແຕ່ສະໄໝທຳອິດ. ແລ້ວກະໃນໂອກາດນີ້ເນາະ ພວກເຮົານີ້ອະດີດນັກຮຽນອຸດົມສູນກາງ ຊຶ່ງເປັນພາກສ່ວນໜຶ່ງທີ່ເຄີຍຮ້ອງເພງສີທອງວີລະຊົນມາຕະຫຼອດຕັ້ງແຕ່ນ້ອຍຫັ້ນນະ ກໍພາກັນມາຫຼາຍຄົນ ມື້ນີ້ນະ ໝູ່ກໍມາກ່ອນແລ້ວຫັ້ນນະ ແລ້ວຮູ້ສຶກດີໃຈທີ່ສຸດ. ໃນໂອກາດນີ້ກໍຂໍມາອວຍໄຊໃຫ້ພອນທັງປ້າຫຼອງແດ່ກັບສະຫຼອງເນາະ ສອງແມ່ລູກເພິ່ນ ກໍຂໍໃຫ້ພວກເພິ່ນຢູ່ດີມີແຮງ ແລ້ວກໍມີຄວາມສຸກສະບາຍຈິດໃຈຕະຫຼອດໄປ ແລະ ພວກເຮົາກໍຍັງບໍ່ລືມບຸນຄຸນຂອງເພິ່ນນີ້ຕະຫຼອດໄປເນາະ. ວັນທີ່ວີລະຊົນ ສີທອງ ສິ້ນລົມຫາຍໃຈ ມີອາຍຸພຽງແຕ່ 35 ປີ. ເພິ່ນຍັງຄົງມີຊີວິດ, ມີຄວາມສຸກກັບຄອບຄົວອີກຍາວນານ. ແຕ່ເພິ່ນເລືອກອຸທິດຊີວິດຕົວເອງໃຫ້ແກ່ປະເທດຊາດ ເພື່ອພວກເຮົາມື້ນີ້. ແນວໜໍ່ເນື້ອນັກສູ້ ດັງກ້ອງລືນອງ, ວິລະຊົນສີທອງ ອາດຫານບໍ່ເກງຢ້ານ. ຊີວິດໜຶ່ງນັ້ນ ຊິວາຍສິ້ນບໍ່ຫວັ່ນ, ອຸດົມການໜຽວໝັ້ນ ເພື່ອຊາດເຊື້ອປະຊາໄດ້ເປັນສຸກ. ໃນນາມຄອບຄົວລູກຫຼານ, ຂໍຂອບໃຈພັກ, ລັດຖະບານ, ອົງການປົກຄອງທຸກຂັ້ນ, ອົງການຈັດຕັ້ງທຸກສ່ວນ, ຫົວໜ່ວຍທຸລະກິດ ແລະ ປະຊາຊົນລາວບັນດາເຜົ່າ ທີ່ໄດ້ຮ່ວມໂມທະນາບຸນໃນວັນຄົບ 100 ປີ ວັນຄ້າຍວັນເກີດ ແລະ 65 ປີ ແຫ່ງວັນເສຍສະຫຼະຊີວິດຂອງວິລະຊົນ ສີທອງ.